ບາດນີ້ແມ່ບໍ່ສະບາຍແຮງ ແລ້ວກະເສຍເນາະ ເສຍຊີວິດລົງໄປເນາະ. ເອື້ອຍຫັ້ນຈົນບໍ່ມີເງິນລົງເມືອເບິ່ງໜ້າແມ່ເປັນຄັ້ງສຸດທ້າຍນະທຸກຄົນ. ເອື້ອຍບໍ່ມີເງິນລົງໄປເບິ່ງໜ້າແມ່ເປັນຄັ້ງສຸດທ້າຍ ແລ້ວກະບໍ່ມີເງິນຝາກລົງເຮັດບຸນໃຫ້ແມ່ ເນື່ອງຈາກວ່າທຸກເດືອນເພິ່ນຕ້ອງຝາກໃຫ້ແມ່ເບິດ. ອັນນີ້ກໍຄືເປັນຊີວິດຈິງທຸກຄົນ. ສຸດທ້າຍເຮົາກໍ ເວລາເຮົາຢາກເມືອລົງເມືອບ້ານ ຫຼືວ່າເວລາການຈຳເປັນນະ ສຸດທ້າຍເຮົາຊິບໍ່ໄດ້ລົງເມືອນຳແມ່ເນາະ ຄັນເຮົາບໍລິຫານເງິນບໍ່ເປັນເນາະ. ສະຫວັດດີຄັບທຸກຄົນ ສະບາຍດີທຸກຄົນ. ມື້ນີ້ຊິມາແຊວິທີເກັບເງິນຂອງຄົນລາວທີ່ມາເຮັດງານຢູ່ໃນປະເທດໄທເນາະ. ເນື່ອງຈາກວ່າບາງເທື່ອບາງຄົນກະຊິເກັບໄດ້ຫຼາຍກວ່າເຮົາກະມີ ແຕ່ບາງຄົນກະຊິເກັບບໍ່ໄດ້ເລີຍກະມີເນາະ. ມື້ນີ້ເຮົາກະເລີຍຊິມາແຊວິທີເກັບເງິນຂອງເຮົາໃຫ້ທຸກຄົນໄດ້ເບິ່ງເນາະ ໃຫ້ທຸກຄົນໄດ້ເບິ່ງ ໃຫ້ທຸກຄົນໄດ້ຟັງວ່າ ເປັນຄົນລາວທີ່ມາເຮັດງານຢູ່ໃນປະເທດໄທນີ້ ໃຊ້ວິທີໃດເກັບເງິນເນາະ ຈັ່ງຊິໄດ້ເງິນຫຼາຍ ແລ້ວກະຊິມີເງິນເກັບ ແລ້ວກະສົ່ງກັບບ້ານເນາະ. ເນື່ອງຈາກວ່າເງິນເດືອນແຕ່ລະເດືອນກະບໍ່ໄດ້ຫຼາຍປານໃດເນາະທຸກຄົນເນາະ ບໍ່ໄດ້ຫຼາຍປານໃດ ກະທີ່ທຸກຄົນຮູ້ໆກັນແຫຼະເນາະ ວ່າຄົນລາວທີ່ມາເຮັດງານໃນປະເທດໄທ ເງິນເດືອນເລີ່ມຕົ້ນນະ ຊິຢູ່ປະມານ 11,000 ບາດ ຫາ 12,000 ບາດ ປະມານນັ້ນເນາະ. ແລ້ວກະ ແຕ່ຖ້າເຮັດໄປຫຼາຍໆ ມັນກະແລ້ວແຕ່ງານທຸກຄົນ ມັນກະແລ້ວແຕ່ງານ. ອັນນີ້ກະຄືບໍ່ໄດ້ລວມເນາະວ່າຊິໄດ້ປະມານນີ້ຕະຫຼອດເນາະ ບາງຄົນກະໄດ້ 16,000 17,000 ຫຼືວ່າ 18,000 ຫຼືວ່າ 20,000 ກະມີເນາະ ແຕ່ເຮົາອາດບໍ່ເຈີເນາະທຸກຄົນເນາະ. ບາງຄົນເຂົາກໍໄດ້ອີ່ຫຼີເນາະ ບາງຄົນນະ ມີໝູ່ເຄີຍເຮັດງານເນາະ ເຄີຍຮູ້ຈັກຫັ້ນນະ ເຄີຍຮູ້ຈັກກັນກັບເຮົາ ເດືອນໜຶ່ງເພິ່ນໄດ້ປະມານ 18,000 ຫາ 20,000 ບາດພຸ້ນນະທຸກຄົນ. ໂອ້ ໂຄດຫຼາຍເລີຍນະທຸກຄົນ. ແຕ່ເຮົາກໍບໍ່ໄດ້ເຖິງຂະໜາດນັ້ນເນາະ ເຮົາກໍໄດ້ພໍກິນ ແລ້ວກໍພໍໄດ້ເກັບເນາະທຸກຄົນເນາະ. ແລ້ວກະຂໍ້ດີຂອງການມາເຮັດງານຢູ່ໄທກໍຄືເຮົາມາເຮັດໄດ້ສອງຄົນກັບແຟນເນາະ. ມາເຮັດສອງຄົນກັບແຟນນີ້ ສົມມຸດວ່າເດືອນໜຶ່ງຄົນລະ 12,000 ນະທຸກຄົນ ຄົນລະ 12,000 ກໍຄື 24,000 ເນາະ. 24,000 ນີ້ ເຮົາກໍຊິແບ່ງເກັບເລີຍ 15,000 ບໍ ປະມານນັ້ນ 15,000 ແລ້ວກະນອກຈາກນັ້ນກໍຝາກເມືອທາງບ້ານເນາະ ເນື່ອງຈາກວ່າແຟນກໍມີຄອບຄົວ ມີພໍ່ແມ່ຢູ່ທາງບ້ານ ກໍຝາກເມືອໃຫ້ເຂົາຢູ່ທາງບ້ານເນາະທຸກຄົນ. ສ່ວນເຮົາກໍຝາກເມືອໃຫ້ທາງບ້ານເຮົາຄືກັນ ແຕ່ຝາກບໍ່ໄດ້ຫຼາຍທຸກຄົນ ເນື່ອງຈາກວ່າບາງຄົນນະທຸກຄົນ ບາງຄົນນະເພິ່ນໄດ້ເງິນມາເນາະ ສ່ວນເງິນເດືອນ 12,000 12,000 ນີ້ເນາະ ຊິຝາກເມືອໃຫ້ແມ່ເດີ້ 10,000 ຫຼືວ່າ 9,000 ນອກນັ້ນກໍກິນແບບປະຢັດອີ່ຫຍັງນະ. ສຳລັບຕົວເຮົາ ເຮົາບໍ່ເຮັດແນວນັ້ນເນາະ ສຳລັບຕົວເຮົາ ເຮົາບໍ່ເຮັດແນວນັ້ນ ເນື່ອງຈາກວ່າຖ້າຝາກເມືອຈັ່ງຊັ້ນ ອະນາຄົດເຮົາຊິເປັນແນວໃດທຸກຄົນ? ບໍ່ແມ່ນວ່າບໍ່ໃຫ້ຝາກນະທຸກຄົນ ໃຫ້ຝາກຢູ່ ຝາກນິດໜຶ່ງນະ ຝາກແບບ ຝາກພໍແຕ່ໃຫ້ເພິ່ນກິນນະ ເນື່ອງຈາກວ່າບ້ານເຮົາມັນກໍບໍ່ໄດ້ຊື້ອີ່ຫຍັງຫຼາຍເນາະ. ບ້ານເຮົາກໍ ຊົ່ວຍາມນານີ້ກໍເຮັດນາ ຫາກິນຂອງປ່າອີ່ຫຍັງໄປເນາະ ແລ້ວກໍຍາມແລ້ງກໍ ເພິ່ນກໍຫາກິນຕາມທຳມະຊາດເພິ່ນ. ເພິ່ນອາດຊິຊື້ຢູ່ ຊື້ແຄ່ພວກບັກພິກ ປາແດກ ແປ້ງນົວ ປະມານນັ້ນເນາະທຸກຄົນເນາະ ປະມານນັ້ນ. ແຕ່ຖ້າເຮົາໄປຝາກໄວ້ເບິດແລ້ວ ສົມມຸດວ່າເພິ່ນໃຊ້ເບິດນະ ຫຼືວ່າຝາກໃຫ້ເພິ່ນແລ້ວ ເພິ່ນກໍຕ້ອງໃຊ້ແຫຼະເນາະທຸກຄົນເນາະ. ສຸດທ້າຍບັດເຮົາຊິມາເຮັດງານ 10 ປີ ຫຼືວ່າ 20 ປີ ສຸດທ້າຍເຮົາກັບເມືອ ເຮົາບໍ່ມີເງິນເດ້ທຸກຄົນ ເຮົາຕ້ອງຄິດແນວນັ້ນເນາະ. ນີ້ກໍຄືເປັນຕົວຢ່າງນະທຸກຄົນ ເປັນຕົວຢ່າງ ເພາະວ່າມັນມີຕົວຢ່າງມາຫຼາຍແລ້ວທຸກຄົນ. ເນື່ອງຈາກວ່າຄົນຂ້າງເຮືອນເນາະ ຫຼືວ່າເກີດກັບເອື້ອຍຕົວເອງນີ້ແຫຼະທຸກຄົນ ເອື້ອຍຂອງເຮົາເອງນີ້ແຫຼະ ເພິ່ນມາເຮັດງານຢູ່ໄທຕັ້ງແຕ່ເພິ່ນອາຍຸ 17 ປີນະ ເພິ່ນມາເຮັດງານຢູ່ໄທຕັ້ງແຕ່ເພິ່ນອາຍຸ 17 ປີ. ບາດນີ້ພໍ່ແມ່ແບບວ່າ ພໍ່ແມ່ກໍລຳບາກເນາະ ຊ່ວງນັ້ນເອື້ອຍນ້ອງກໍລຳບາກ ຕອນນັ້ນເຮົາກໍບໍ່ທັນໄດ້ໃຫຍ່ເນາະ ເຮົາກໍອາຍຸປະມານ 10 ປີ 10 ປີ 11 12 ປີນະ ປະມານນັ້ນ ກໍເຂົ້າໂຮງຮຽນເນາະ ເພິ່ນກໍຫາເງິນມາໄດ້ ຕອນນັ້ນເດືອນໜຶ່ງກໍບໍ່ໄດ້ແພງນະທຸກຄົນ ເດືອນໜຶ່ງປະມານ 7-8 ພັນ ຕອນນັ້ນ ສູງສຸດກໍ 9,000 ນະທຸກຄົນເນາະ ເງິນເດືອນ 9,000 ອອກ ເພິ່ນກໍຝາກເມືອໃຫ້ແມ່ ເມືອໃຫ້ຄອບຄົວ ເມືອໃຫ້ອ້າຍເອື້ອຍນ້ອງ ເພິ່ນກໍຝາກເມືອໃຫ້ພໍ່ໃຫ້ແມ່ຫັ້ນແຫຼະ ປະມານ 7,000 ບາດນີ້ເພິ່ນກໍ ພໍ່ແມ່ກໍຢູ່ທາງບ້ານກໍໃຊ້ແຫຼະເນາະ ອັນນີ້ກໍບໍ່ໄດ້ຕິເພິ່ນດອກ ເນື່ອງຈາກວ່າເພິ່ນກໍໃຊ້ແລ້ວ ແບບວ່າເມື່ອກ່ອນຫັ້ນ ແມ່ຂອງເຮົາເປັນຄົນທີ່ແບບວ່າບໍ່ແຂງແຮງ ແລ້ວກໍບໍ່ສະບາຍເນາະ ບໍ່ສະບາຍ ສຸດທ້າຍກໍໃຊ້ເງິນເບິດເນາະທຸກຄົນເນາະ. ບາດນີ້ຝາກ ເຮັດແບບນັ້ນຫຼາຍໆ ແລ້ວເອົາເງິນມາຝາກໃຫ້ ເອົາເງິນມາຝາກໃຫ້ ແບບ ບາດນີ້ແມ່ບໍ່ສະບາຍແຮງ ແລ້ວກໍເສຍເນາະ ເສຍຊີວິດລົງໄປເນາະ. ເອື້ອຍຫັ້ນຈົນບໍ່ມີເງິນລົງເມືອເບິ່ງໜ້າແມ່ເປັນຄັ້ງສຸດທ້າຍນະທຸກຄົນ. ເອື້ອຍບໍ່ມີເງິນລົງໄປເບິ່ງໜ້າແມ່ເປັນຄັ້ງສຸດທ້າຍ ແລ້ວກໍບໍ່ມີເງິນຝາກລົງເຮັດບຸນໃຫ້ແມ່ ເນື່ອງຈາກວ່າທຸກເດືອນເພິ່ນຕ້ອງຝາກໃຫ້ແມ່ເບິດ. ອັນນີ້ກໍຄືເປັນຊີວິດຈິງທຸກຄົນ. ສຸດທ້າຍເຮົາກໍ ເວລາເຮົາຢາກລົງເມືອບ້ານ ຫຼືວ່າເວລາການຈຳເປັນນະ ສຸດທ້າຍເຮົາຊິບໍ່ໄດ້ລົງເມືອນຳແມ່ເນາະ ຄັນເຮົາບໍລິຫານເງິນບໍ່ເປັນເນາະ. ຖ້າເຮົາບໍລິຫານເງິນບໍ່ເປັນ ບາງຄົນນະມາເຮັດງານ 4-5 ປີ ຫຼືວ່າ 6-7 ປີ ເພິ່ນກໍຊິບໍ່ມີເງິນເກັບທຸກຄົນ ເພິ່ນກໍຊິໃຊ້ ເຖິງບໍ່ຝາກໃຫ້ແມ່ ເພິ່ນກໍບໍລິຫານເງິນບໍ່ເປັນ. ອັນນີ້ເປັນບາງຄົນນະທຸກຄົນ ເຖິງບໍ່ໄດ້ຝາກໃຫ້ແມ່ ເພິ່ນກໍບໍລິຫານເງິນບໍ່ເປັນ ສຸດທ້າຍເພິ່ນກໍບໍ່ມີເງິນເກັບ 10 ປີ ເພິ່ນກໍບໍ່ມີເງິນເກັບຮອດພໍ 20,000 ຊ້ຳນະທຸກຄົນ ຊິເຫັນຫຼາຍ. ແລະອີກຢ່າງທີ່ຝາກເງິນລົງເມືອໃຫ້ແມ່ ແລ້ວກໍເມືອເຮັດເຮືອນ ເມືອອີ່ຫຍັງນີ້ ສ່ວນມາກເຮັດເຮືອນໄປກໍແລ້ວເບິດເນາະ. ສົມມຸດວ່າຈະມີເອື້ອຍນ້ອງ ສົມມຸດວ່າສີ່ຄົນເນາະ ສີ່ຄົນ ຈະຝາກເງິນເດືອນລະໝື່ນ ເດືອນລະໝື່ນນີ້ ສີ່ຄົນກໍ 40,000 ແມ່ນບໍ່? ຝາກເມືອໃຫ້ແມ່ ໃຫ້ເມືອເຮັດເຮືອນ. ຖ້າຕາມຄວາມຄິດເຮົານະ ຖ້າເຮືອນທີ່ມັນພໍຢູ່ແລ້ວນະ ແບບວ່າບໍ່ແມ່ນວ່າເຮືອນຊິຫຼັງໃຫຍ່ຫຼັງໂຕດອກ ເຮືອນທີ່ມັນບໍ່ໄດ້ວ່າກະຕູບນ້ອຍອີ່ຫຍັງຫັ້ນ ກັບທີ່ມັນພໍຢູ່ແລ້ວ ເຮົາກໍບໍ່ພໍເຮັດຊະ ເກັບເງິນເປັນເງິນ ເນື່ອງຈາກວ່າຖ້າເຮົາໄປເຮັດເຮືອນແລ້ວ ຖ້າເຮົາໄປເຮັດເຮືອນແລ້ວ ມັນກໍໄດ້ແຕ່ເຮືອນນະ ມັນບໍ່ງອກເງີຍທຸກຄົນ ເບິດແລ້ວກໍຄືເບິດເລີຍເນາະ. ເຮົາເກັບເງິນໂຕນັ້ນໄປເກັບໄວ້ ກະວ່າມັນພໍມີທຶນ ແລ້ວກໍເອົາລົງເມືອຄ້າຂາຍບໍ່ ຫຼືວ່າເມືອຫຍັງບໍ່ນີ້ ອັນໂຕນີ້ເຫັນດີນຳທຸກຄົນເນາະ. ອັນນີ້ແຫຼະ ຖ້າເຮົາບໍ່ປະຢັດ ຫຼືວ່າເຮົາບໍ່ມີການວາງແຜນໄດ້ດີ ມັນກໍຊິບໍ່ມີເງິນລົງເມືອບ້ານນະ. ອັນນີ້ກະແຄ່ມາເລົ່າປະສົບການສູ່ທຸກຄົນເນາະ ສູ່ເພື່ອນໆທຸກຄົນຟັງເນາະ. ແຕ່ຖ້າໃຜກະແບບເຕັມໃຈຢາກຝາກເມືອບໍ່ ຫຼືວ່າພໍ່ແມ່ຂ້ອຍມີເທົ່ານີ້ ຂ້ອຍກໍຕ້ອງຝາກໃຫ້ພໍ່ແມ່ຂ້ອຍ ອັນນີ້ກະແລ້ວແຕ່ໃຜແຕ່ມັນ. ອັນນີ້ເຮົາກໍແຄ່ມາແບບຍົກຕົວຢ່າງໃຫ້ຟັງເນາະ. ອັນນີ້ບໍ່ແມ່ນວ່າບັງຄັບໃຫ້ເຈົ້າບໍ່ໃຫ້ຝາກເນາະ ກໍໃຫ້ເຈົ້າຝາກ ແຕ່ຖ້າເຈົ້າຝາກໝົດຫຼາຍ ເຈົ້າກໍບໍ່ມີເນາະທຸກຄົນເນາະ. ກໍຊິປະມານນີ້ເນາະ. ແລ້ວກໍສາເຫດທີ່ເປັນຫຍັງເຮົາມາເຮັດງານຢູ່ໄທກັບແຟນ ເຮົາກໍພໍມີເງິນເກັບບໍ່ ຫຼືວ່າພໍມີເງິນກິນເຂົ້າວ່າງ່າຍຊະ ພໍມີເງິນແດ່ ກໍບໍ່ແມ່ນວ່າມີເງິນຫຼາຍດອກ ກໍດີກວ່າຢູ່ບ້ານເນາະທຸກຄົນເນາະ ກໍດີກວ່າຢູ່ບ້ານ ຍ້ອນເຮົາຊິຄິດເງິນອອກເລີຍທຸກຄົນ ກໍຄືສິ້ນເດືອນມາກໍແບ່ງໃຊ້ເນາະ ວ່າເດືອນນີ້ຊິປະໄວ້ກິນເຂົ້າເທົ່າໃດເນາະ ຊິເຕີມເນັດຫຍັງເທົ່າໃດກໍຫັກອອກ ຫັກອອກ. ສົມມຸດວ່າເດືອນນີ້ເກັບ 15,000 ກໍຄື 15,000 ເລີຍ ບໍ່ຕ້ອງຫັກອອກອີ່ຫຍັງເລີຍ ກໍປະມານນັ້ນເລີຍເນາະທຸກຄົນເນາະ. ກໍຖ້າປະມານນັ້ນກໍຊິໂອເຄ ແລະອີກຢ່າງເວລາເງິນອອກ ຫຼືວ່າຕົ້ນເດືອນນີ້ ເຮົາກໍຊິໄປຕະຫຼາດນະທຸກຄົນເນາະ ໄປຕະຫຼາດແລ້ວກໍໄປຊື້ຂອງກິນ ໄປຊື້ຂອງສົດຫຍັງມາແຊ່ໄວ້ໃນຕູ້ເຢັນເນາະທຸກຄົນເນາະ. ແລ້ວກໍແຕ່ລະມື້ເຮົາກໍເອົາໄປກິນຢູ່ພຸ້ນເນາະທຸກຄົນເນາະ ແຕ່ລະມື້ກໍຖືໄປກິນຢູ່ຮ້ານ ກໍຖືວ່າປະຢັດໄດ້ຫຼາຍເນາະທຸກຄົນເນາະ ຖືວ່າປະຢັດໄດ້ຫຼາຍ. ມື້ໜຶ່ງບາງທີຖ້າອັນນີ້ກໍບໍ່ໄດ້ຊື້ພໍບາດ ບາງທີກໍຊື້ກາເຟກິນອີ່ຫຍັງ ກາເຟຊອງນະທຸກຄົນ ເບິດມື້ໜຶ່ງປະມານ 20 ບາດ ຫຼືວ່າ 50 ບາດ ສູງສຸດກໍ 50-60 ບາດ ໃນປະມານນີ້ເນາະທຸກຄົນເນາະ. ນີ້ແຫຼະກໍຊິມາແຊປະສົບການສູ່ກັນຟັງເນາະທຸກຄົນເນາະ. ຂໍ້ດີຂອງເຮົາກໍຄື ບໍ່ຄ່ອຍມີໜີ້ທຸກຄົນ ບໍ່ມີໜີ້ ເປັນຄົນທີ່ບໍ່ມັກໜີ້ທີ່ສຸດເນາະ ແບບວ່າ ຖ້າມີໜີ້ກໍຄືໃຊ້ເຂົາຈົນເບິດໂລດ ແລ້ວກະ ຖ້າເຖິງເຮົາບໍ່ມີເງິນກໍຊ່າງ ແຕ່ເຮົາບໍ່ມີໜີ້ຖືວ່າໂອເຄນະ. ກໍຝາກໄວ້ເທົ່ານີ້ເນາະທຸກຄົນເນາະ ກໍແຊ ກໍອອກມາແຊປະສົບການເລົ່າສູ່ກັນຟັງເນາະ ວິທີເກັບເງິນ ຫຼືວ່າວິທີ ອັນນີ້ອະນາຄົດນະທຸກຄົນນະ. ສຳລັບຄລິບນີ້ກະຈົບພຽງເທົ່ານີ້ນະທຸກຄົນ. ຖ້າໃຜຢາກໃຫ້ເລົ່າ ຫຼືວ່າມີເລື່ອງອີ່ຫຍັງກະພິມຄອມເມັນໄວ້ເດີທຸກຄົນເດີ.